ຫ້ວຍຫຼັງບວງ. ຕຳໝາກແຕງ. ແຊບພີ່ນ້ອງ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ເອົາ ນ້ອງພອຍ ນ້ອງມຸກດາ ສະບາຍດີເອັຟຊີ. ສະບາຍດີເອັຟຊີທຸກຄົນ. ມື້ນີ້ມາເຮັດຫຍັງ? ໄປຢູ່ນອນ ໄປຢູ່ນອນໄຮ່ ນ້ອງພອຍວ່າ. ມື້ນີ້ກະໄປເຄຍຫຍ້າໄຮ່ພີ່ນ້ອງ. ເອົາ ນ້ອງມຸກດາ ສະບາຍດີເອັຟຊີ. ສະບາຍດີເອັຟຊີທຸກໆຄົນ. ມື້ນີ້ຂ້ອຍກະພາຜົວ ແລ້ວກະພາລູກໆເຂົ້າມາເຄຍຫຍ້າຢູ່ໄຮ່. ຄືມື້ນີ້ນີ້ເຮົາເຂົ້າມາເຄຍຫຍ້າຕໍ່ອີກນະພີ່ນ້ອງເນາະ. ມື້ນີ້ນີ້ມີທັງນ້ອງພອຍ ນ້ອງແພງກໍມານຳ ເພາະວ່ານ້ອງແພງນີ້ບໍ່ສະບາຍ, ແຕ່ວ່າຕອນນີ້ນ້ອງແພງນີ້ກຳລັງນອນຢູ່ຖຽງເນາະ, ເຮົາກໍຕ້ອງໄດ້ເອົາມາເລີຍ. ຖ້າວ່ານ້ອງພອຍບໍ່ມາ ນ້ອງແພງກໍຕ້ອງໄດ້ມາ ເພາະວ່ານ້ອງແພງບໍ່ສະບາຍ. ແລ້ວກໍມື້ນີ້ເຮົາກໍເຄຍຫຍ້າ ແລ້ວກໍເຮັດກິນເຮັດຢາກຕາມຊີວິດປະຈຳວັນເຮົາແຫຼະ. ແຕ່ລະມື້ກໍໄດ້ເຂົ້າໄຮ່ ເຄຍຫຍ້າ ແຕ່ລະມື້ວຽກງານຂອງເຮົາ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເມຍກະເລີ່ມອອກໄປເຄຍຫຍ້າ, ຂ້ອຍກະໄປເຄຍຫຍ້າຄືກັນ ເພາະວ່າຕອນນີ້ນ້ອງແພງກຳລັງນອນເນາະ. ຖ້າວ່າໄດ້ຍິນສຽງນ້ອງແພງຕື່ນ ເຮົາກໍຕ້ອງໄດ້ກັບໄປເບິ່ງ. ຕອນນີ້ນີ້ນ້ອງແພງນອນ ເຮົາກໍຊິໄປເຄຍຫຍ້ານຳເມຍເລີຍເນາະ. ພຸ້ນ ຢູ່ເທິງນີ້ເຮົາເຄຍແລ້ວ ຢູ່ເທິງຫັ້ນ ພີ່ນ້ອງເບິ່ງບ່ອນແປ້ນໆຫັ້ນ. ແລ້ວກໍມື້ນີ້ນີ້ແມ່ນເຮົາເຄຍແຕ່ລຸ່ມນີ້ອີກເນາະ ຂຶ້ນເທິງ ເພາະວ່າໄຮ່ຂອງເຮົານີ້ມັນຍັງໄກເດ້ ໄປພຸ້ນອີກ ຂຶ້ນເທິງອີກ ຍັງກວ້າງເດ້ພີ່ນ້ອງເນາະ. ຫຍ້າມັນຮົກແຮງພີ່ນ້ອງເນາະ. ແລ້ວກໍໃຫ້ນ້ອງພອຍຢູ່ຖຽງນີ້ກ່ອນເນາະ, ຖ້າວ່ານ້ອງແພງຕື່ນ ເຮົາກໍຊິໄດ້ກັບມາຢູ່ຖຽງຄືເກົ່າ. ຕອນນີ້ນ້ອງແພງກຳລັງນອນ ເຮົາກໍຊິໄປເຄຍຫຍ້າ. ນ້ອງພອຍນີ້ ຂອງກະໂຫຼງ ເອົາໄປເຮັດຫຍັງນ້ອງພອຍ? ຮະ? ໄປສັກເຂົ້າໄຮ່ບໍ່? ນີ້ ນ້ອງພອຍມັດກະໂຫຼງ ມັດກະຕຸກ. ໂອເຄ ເຮົາຊິເລີ່ມອອກໄປເຄຍຫຍ້າເລີຍ. ຕອນນີ້ເຮົາກະເສຍຫຍ້າໄດ້ສ່ຳນີ້ແຫຼະ ເພາະວ່າໄດ້ຍິນສຽງນ້ອງແພງໄຫ້ຢູ່ຖຽງພຸ້ນ ພຸ້ນ ໜ້າຈະນ້ອງແພງຕື່ນແລ້ວ. ແລ້ວກະໃຫ້ເມຍເສຍຄົນດຽວອີກນະ. ຕອນນີ້ຂ້ອຍກະກັບແຕ່ເສຍຫຍ້າແລ້ວເນາະ ເພາະວ່ານ້ອງແພງນ້ອງພອຍນີ້ຕື່ນ ນ້ອງແພງຕື່ນແລ້ວເມື່ອກີ້ເນາະ ນີ້ ນອນຫຼິ້ນ. ຕອນນີ້ກະໃກ້ຊິທ່ຽງແລ້ວພີ່ນ້ອງເນາະ ເຮົາກະຊິເອົາຖ້ວຍເອົາບ່ວງໝໍ້ເນາະ ເອົາໄປລ້າງ ແລ້ວກະຊິມາເຮັດອາຫານທ່ຽງພີ່ນ້ອງເນາະ. ນ້ອງແພງນ້ອງພອຍກະ ນ້ອງແພງນີ້ຕື່ນແລ້ວ ເຮົາມາແຕ່ເທິງຫັ້ນເນາະ ມາເສຍຫຍ້າເມື່ອກີ້ເນາະ. ເອົາຢູ່ ພານ້ອງພອຍໄປລ້າງຖ້ວຍລ້າງບ່ວງ. ອ້າວ ອ້າວ ໂອເລ. ກໍຊິໃສ່ນ້ຳ ເຮັດແກງພີ່ນ້ອງເນາະ. ບັນກະມັນກະຢູ່ຮອດດາກ ນ້ອງພອຍວ່າພໍແລ້ວ ພໍແລ້ວ ໃສ່ນ້ຳ ເຮົາເຮັດແກງກໍຕ້ອງໃສ່ນ້ຳຫຼາຍ ຈະບໍ່ຢາກສົດນ້ຳເອົາ ສົດນ້ຳແກງ. ເຮົາຊິເອົາປານີ້ ປາໂຕໜຶ່ງເອົາມາແກງພີ່ນ້ອງເນາະ ແກງໃສ່ມະເຂືອນີ້ ມະເຂືອຍາວ. ສ່ວນໝາກແຕງນີ້ເຮົາຊິຕຳຈັກໜ້ອຍເນາະ. ນ້ອງພອຍເອີ້ນຈັກຈັ່ນ ຊ່ວງເຮົາເອີ້ນຍາມກາງຄືນແບບນີ້ແຫຼະ. ນ້ອງພອຍເຄາະບ່ວງນີ້ ເອົາເອີ້ນອີກ ນ້ອງພອຍ ເອີ້ນອີກ ເຢໂກຣິເຕຣະໄຮ. ນ້ອງພອຍເອີ້ນແຫຼະ ເອີ້ນພາສາເຮົາແຫຼະ ເຮົາເອີ້ນ ແບບວ່າເຮົາເອີ້ນ ເຮົາຮ້ອງຈັກຈັ່ນນີ້ ໃຫ້ມັນມາຕອມມາຈັບ ມາເບິ່ງໄຟເຮົາໄຕ້ ລັກສະນະແບບນັ້ນແຫຼະ ຄວາມໝາຍ. ຢ່າອ່ານໂກດ. ນ້ອງພອຍເອີ້ນແບບຊ່ວງຍາມກາງຄືນ ແຕ່ວ່າອັນນີ້ບໍ່ແມ່ນກາງຄືນ ນ້ອງພອຍເອີ້ນ. ຖ້າວ່າຊ່ວງເຮົາຮ້ອງຈັກຈັ່ນຂຽວຫັ້ນແມ່ນກາງຄືນເນາະ ແຕ່ວ່ານ້ອງພອຍນີ້ເຄີຍເຫັນເຮົາເຮັດແບບນີ້ ກໍເລີຍເຮັດຕາມ. ຈະແກະອອກກະກະດູກກາງມັນ. ໃສ່ພິກ ກະທຽມເນາະ ໝາກແຄນເຮົາໃສ່ ໃສ່ຫົວສີໄຄ ແລ້ວກໍໃສ່ປາຂອງເຮົາເລີຍ. ໃສ່ຜົງນົວ ໃສ່ແປ້ງນົວ ແລ້ວກໍໃສ່ເກືອ ເກືອ ໃສ່ແປ້ງນົວ ໃສ່ເກືອ ໃສ່ປາແດກໜ້ອຍໜຶ່ງພີ່ນ້ອງເນາະ ພໍໄດ້ມັນຫອມ. ນີ້ເຮົາຊິເອົາມະເຂືອຂອງເຮົາມາຫັ່ນເລີຍເນາະ. ມະເຂືອ. ພໍກິນບໍ່ແກງມະເຂືອ? ເອົາໄວ້ກິນ. ບໍ່ກິນບໍ່? ບໍ່ກິນ. ຊິກິນອີ່ຫຍັງອີກນ້ອງພອຍ? ຫຶ? ກິນໝາກເລັ່ນ. ກິນໝາກເລັ່ນບໍ່? ນ້ອງພອຍນີ້ມັກຕຳສົ້ມພີ່ນ້ອງ. ແກງນີ້ບໍ່ປານໃດນ້ອງພອຍ. ຢ່າຫຼິ້ນ ຢ່າຫຼິ້ນເດີ ຢ່າຫຼິ້ນເດີ. ຫັ່ນສ່ຳພໍດີງາມເລີຍ ສ່ຳນີ້ນະພີ່ນ້ອງເນາະ. ບັດນີ້ເຮົາຊິໃສ່ເລີຍເນາະ ໝາກເຂືອຂອງເຮົາພີ່ນ້ອງເນາະ. ໝາກເຂືອເຂົ້າໃສ່ ໝາກເຂືອ ໝາກເຂືອ ປາດໝາກມ່ວງ ນ້ອງແພງນ້ອງພອຍກິນພີ່ນ້ອງ. ປາດໝາກມ່ວງ. ນ້ອງພອຍຢາກກິນບໍ່? ຢາກກິນ. ນ້ອງແພງຢາກກິນບໍ່ ນ້ອງແພງ? ຮະ? ອັນນີ້ແມ່ນ້ອງພອຍແຫຼະກິນຕອນເຊົ້ານີ້. ຈັບດີໆ. ນ້ອງແພງບໍ່ໃຫ້. ອ້າວ. ຊົ້ານີ້ໃຫ້ນ້ອຍໆ ເຈົ້າໂຕນ້ອຍກະກິນນ້ອຍ. ແກງມະເຂືອພີ່ນ້ອງເນາະ ຜັກແນວອື່ນກະບໍ່ໄດ້ໃສ່. ຊອຍຫອມບົ່ວ. ຕອນນີ້ກະສຸກລຽບຮ້ອຍແລ້ວ ແກງມະເຂືອຂອງເຮົາ. ສຸດທ້າຍນີ້ໃສ່ຫອມບົ່ວນີ້ ລຽບຮ້ອຍເນາະ ການເຮັດແກງ. ມື້ນີ້ເຮົາຈະຕັກເລີຍພີ່ນ້ອງເນາະ ຕັກໃສ່ຖ້ວຍເລີຍ. ໄປລູກ ອາໂລ ຕຳຫຼວດໄປຈັບ ໄປຈັບມັນນີ້ໄດ້. ອາໂລ ຕຳຫຼວດໄປຈັບຂອງຢູ່ໃນເຮືອນນີ້. ມື້ນີ້ເຮົາຊິເທນ້ຳໃສ່ອີກເນາະ. ຕຳຫຼວດຂອງຈັບຢູ່ເຮືອນສ່ຳນີ້. ໄດ້ແລ້ວສ່ຳນີ້ນະ ເຕັມຖ້ວຍແລ້ວ. ໄປຈັບເດີ ລຽບຮ້ອຍພີ່ນ້ອງເນາະ. ຕົ້ມປາໃສ່ມະເຂືອພີ່ນ້ອງເນາະ ຕົ້ມປາແຫ້ງ ຕຳຫຼວດ ໃສ່ມະເຂືອຍາວ. ໄປຈັບເດີນີ້. ສະອາດ ມີແຕ່ແກະເອົາເມັດຢຽງ. ນ້ອງພອຍເອົາໄປລ້າງໝາກແຕງ ຊິຕຳໝາກແຕງບາດນີ້. ນ້ອງແພງກຳລັງນອນຫຼັບ. ນ້ອງພອຍຕຳພິກກະທຽມ ເຮົາຊິຕຳໝາກແຕງ. ອັນນີ້ເຮົາຕຳແຫຼກກະປະມານນີ້ແຫຼະ ບາດນີ້ເຮົາຊິໃສ່ເລີຍ. ເອົາຕຳ. ສີມືນ້ອງພອຍ ທ່ຽງມື້ນີ້ນີ້ຕຳໝາກແຕງ ແຊບ ສີມືນ້ອງພອຍເຮັດນີ້ບໍ່ທຳມະດາ. ເອົາ ໃສ່ນ້ຳຕານກ່ອນ ນ້ຳຕານ. ເອົາຕຳ ເມື່ອກີ້ເຮົາກະໃສ່ອັນນີ້ພີ່ນ້ອງເນາະ ນີ້ ໃສ່ໝາກມ່ວງປ່ານີ້ພີ່ນ້ອງເນາະ ສົ້ມດີເນາະ ໝາກມ່ວງນີ້. ເຮົາພັກໆເປັນຊິ້ນນ້ອຍໆເລີຍເນາະ ແລ້ວເຮົາຊິປົ່ນໃສ່ ເອົາ ຈັບ ໃສ່ປາແດກບາດນີ້ ຄ່ອຍໆຕຳ ຄ່ອຍໆຕຳ. ໃສ່ປາແດກສຳເລັດຮູບພີ່ນ້ອງ ໃສ່ປາແດກ ເບິດເລີຍ ເບິດ ເບິດ. ປາແດກຂອງເຮົາ. ມື້ນີ້ເຮົາຊິໃສ່ໝາກເລັ່ນອີກເນາະພີ່ນ້ອງເນາະ. ໃສ່ໝາກເລັ່ນລົງໄປ ລົງໄປ ມີຄັນໄດ້ເບິດແລ້ວ ຫອຍດາກ ດາກຄັກ. ນ້ອງພອຍວ່າໃສ່ໝາກເລັ່ນນີ້ຄັກ ຄັກໄດ້ໝາກເລັ່ນ. ເອົາ ພີ່ນ້ອງ ລຽບຮ້ອຍ ຕຳບັກແຕງຂອງເຮົາ. ເອົາ ບາດນີ້ນ້ອງພອຍຊີມເບິ່ງ ຊີມເບິ່ງ. ຈັ່ງໃດ ແຊບບໍ່? ແຊບ. ນ້ອງພອຍວ່າແຊບ ພີ່ນ້ອງເອີຍ. ພໍດີເລີຍ ຕຳໝາກແຕງຂອງເຮົາ. ໝາກແຕງໂດດນະ ບະບະຈ້າ. ຕອນນີ້ກະລຽບຮ້ອຍ ເຮົາແຕງພາເຂົ້າຂອງເຮົາເນາະ ແກງປາໃສ່ມະເຂືອເນາະພີ່ນ້ອງເນາະ ແລ້ວກະຕຳໝາກແຕງ ນ້ອງພອຍຕຳນຳເນາະພີ່ນ້ອງເນາະ. ລົດຊາດນີ້ຄືຊິຈັດຈານເລີຍພີ່ນ້ອງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ນ້ອງພອຍນີ້ເຫື່ອແຕກເຫື່ອແຕນແຫຼະ. ເອົາໄປເອີ້ນແມ່ ນ້ອງພອຍ ໄປເອີ້ນແມ່ມາກິນເຂົ້າ ໄປ. ໃຫ້ນ້ອງພອຍໄປເອີ້ນແມ່ມາກິນເຂົ້າ. ນ້ອງພອຍເອີ້ນແລ້ວ ເອີ້ນອີກ ເອີ້ນອີກແມ່ຫັ້ນ ມາກິນເຂົ້າວ່າ. ນ້ອງພອຍວ່າແມ່ຍັງໜ້ອຍໜຶ່ງ ເສຍຫຍ້າແລ້ວຈຶ່ງມາ. ຕອນນີ້ກະລຽບຮ້ອຍ ເຮົາແຕງພາເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ເອີ ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ມາພີ່ນ້ອງ ພໍດີນ້ອງພອຍກະໄປເອີ້ນແມ່ລາວມາກິນເຂົ້າ. ມາ ງວກດັດ ງວກເປັນງວກກັນງວກນະ. ເລີ່ມຈຳນະ ເອົານະຫາດ. ອ້າວ ກິນ ກິນ ນ້ອງພອຍ. ຄັກບໍ່ນ້ອງພອຍ? ຄັກ. ອັນນີ້ສົ້ມອາແກ ແລ້ວຈະມີຢູ່ຈ້າໝາກແລນ. ເອີ ໜາວແລ້ວນະຈ້າ. ປຸລີກະເວ ປຸລີກະເວງດອງ ເອີ ໂຕ. ເລັກປຸລີ ອັນນັ້ນນີ້. ຝົນເລີ່ມມາແລ້ວພີ່ນ້ອງ ນີ້ ກິນເຂົ້າຍັງບໍ່ທັນແລ້ວ ນີ້ຝົນເລີ່ມມາແລ້ວ. ອອກມາ ເອີ ນີ້ ເມຍຍັງກິນເຂົ້າ. ແຕ່ວ່າເບິ່ງບັນຍາກາດນີ້ຄືຊິບໍ່ຕົກອີກເນາະ ມັນຕົກໜ້ອຍໜຶ່ງເມື່ອກີ້ນີ້. ພຸ້ນ ມັນຕົກທາງເທິງພຸ້ນ. ຕອນນີ້ກະຫຼັງຈາກກິນເຂົ້າກິນນ້ຳ ເຮົາກະປາດໝາກມ່ວງມາກິນ. ເມື່ອກີ້ໜ່ວຍໜຶ່ງນີ້ແມ່ນນ້ອງພອຍນ້ອງແພງກິນໄປແລ້ວ ເຫຼືອອີກໜ່ວຍໜຶ່ງນີ້. ເມື່ອກີ້ນີ້ແມ່ນຝົນຕົກພີ່ນ້ອງເນາະ ແຕ່ວ່າດຽວນີ້ເຊົາອີກ. ຕົກໜ້ອຍໜຶ່ງເມື່ອກີ້ເນາະ ຝົນຕົກ. ອ້າວ ປາດໃຫ້ນ້ອງແພງກ່ອນ ນ້ອງແພງໄຫ້. ອ້າວ ນ້ອງພອຍກິນແລ້ວ ບໍ່ກິນເດີ. ກິນ ນັ້ນ ຂາຍອອກແລ້ວບາດນີ້. ແຊບ ແຊບພີ່ນ້ອງ. ຫວານ ບໍ່ແມ່ນແຊບ ຫວານ ຫວານ ຫວານ. ຕອນນີ້ກະທ້ອງຟ້າມືດມົວອີກພີ່ນ້ອງເນາະ ເມື່ອກີ້ກະໄຄແນ່ ດຽວນີ້ມືດມົວອີກ ດຽວແຈ້ງ ດຽວມືດ ດຽວມົວພີ່ນ້ອງ. ນີ້ ສົງໄສຝົນຊິຕົກແຫຼະ ທ້ອງຟ້າມືດເລີຍ ທັງລົມພັດດ້ວຍ. ທາງນີ້ນີ້ແມ່ນຝົນຕົກແຫຼະ ເບິ່ງຂ່າວໆນີ້ ຝົນຕົກແລ້ວ. ຕອນນີ້ກະຝົນມາອີກຮອບສອງພີ່ນ້ອງເນາະ ນີ້ ຕົກມາທຳອິດເມື່ອກີ້ເຊົາ ດຽວນີ້ນີ້ມັນມາອີກເນາະ ບາງທີຈັກໜ້ອຍນີ້ມັນແດດອີກ ນີ້ມັນມາ. ຝົນມາແຮງແລ້ວພີ່ນ້ອງເນາະ ໜ້າຈະບໍ່ໄດ້ເຊົາແລ້ວບາດນີ້ ມາຄັ້ງນີ້ນີ້ ຝົນເອົາແທ້ແລ້ວບາດນີ້.